ຂໍຝາກທຳມະໄວ້ເປັນສີ່ຂໍ້ເດີ. ໜຶ່ງ ມືດມາມືດໄປ, ສອງ ມືດມາສະຫວ່າງໄປ, ສາມ ສະຫວ່າງມາມືດໄປ, ສີ່ ສະຫວ່າງມາແລະສະຫວ່າງໄປ. ງົງແມ່ນບໍ່? ມືດມາມືດໄປ, ມືດມາສະຫວ່າງໄປນະ, ສະຫວ່າງມາມືດໄປ, ສະຫວ່າງມາສະຫວ່າງໄປ. ງົງບໍ່? ມືດມາມືດໄປ. ຄົນບາງຄົນເກີດຂຶ້ນມາໃນໂລກນີ້ແລ້ວ ເປັນມະນຸດ ແຕ່ວ່າເປັນຄົນທຸກຍາກຂາດແຄນ ໄຮ້ທີ່ເພິ່ງ ຫາເຊົ້າກິນຄ່ຳ. ແຕ່ວ່າເຂົາເປັນຄົນທີ່ບໍ່ມີສັດທາເຫຼື້ອມໃສໃນຄຸນພະລັດຕະນະໄຕ, ບໍ່ເຊື່ອບາບບຸນຄຸນໂທດອີ່ຫຍັງຕ່າງໆ, ເປັນຄົນປະໝາດ, ໃຊ້ຊີວິດເພື່ອລໍຄວາມຕາຍນະ, ບໍ່ໄດ້ເຮັດບຸນກຸສົນຫຍັງເລີຍ. ບຸກຄົນປະເພດນີ້ເມື່ອຕາຍໄປແລ້ວ ຈະເຂົ້າສູ່ອະບາຍ, ຈະເກີດເປັນເປດ ອະສຸລະກາຍ ສັດເດຍລະສານ ໄປລົງນະລົກ. ຖືວ່າການເກີດເປັນມະນຸດຂອງເຂົານັ້ນ ຖືວ່າເປັນໂມຄະ. ເພາະຫຍັງ? ເຂົາເຈົ້າບໍ່ໄດ້ສ້າງບຸນກຸສົນໄວ້ ແມ່ນບໍ່? ເໝືອນກັບວ່າຕອນມາກໍທຸກຍາກຂາດແຄນໄຮ້ທີ່ເພິ່ງ, ແຕ່ວ່າຕາຍກັບໄປກໍເໝືອນກັບໄປລົງນະລົກຄືເກົ່າ. ອັນນີ້ເອີ້ນວ່າມືດມາມືດໄປ. ປະເພດທີສອງ ມືດມາສະຫວ່າງໄປ. ຄົນບາງຄົນໃນໂລກນີ້ລາວເກີດຂຶ້ນມາເປັນຄົນທຸກຍາກຂາດແຄນໄຮ້ທີ່ເພິ່ງ, ແຕ່ວ່າເປັນຄົນມີສັດທາ, ບໍ່ປະໝາດ, ຕັ້ງຈິດຕັ້ງໃຈສ້າງກຸສົນ ບຸນກຸສົນ, ບໍ່ຍອມຕໍ່ໂຊກຊະຕາ, ເວົ້າງ່າຍໆ. ເຮັດຈັ່ງໃດ? ຕັ້ງຈິດຕັ້ງໃຈ, ບໍ່ເອົາຢ່າງໜຶ່ງກໍເອົາຢ່າງໜຶ່ງ. ເຮັດຈັ່ງໃດລະ? ເມື່ອເຮົາໃຫ້ທານບໍ່ໄດ້ ເຮັດຈັ່ງໃດລະ? ບຸນມັນມີຕັ້ງ 10 ຢ່າງນີ້ ມີຫຍັງແດ່ລະ? ຮັກສາສິນ, ຈະເລີນເມດຕາພາວະນາ, ຂົນຂວາຍບຸນ, ອະນຸໂມທະນາສ່ວນບຸນ, ໃຫ້ສ່ວນບຸນສ່ວນກຸສົນ, ຟັງທຳ, ສະແດງທຳ ແລະກະທຳໃຈໃຫ້ຕົງນະ. ບຸນມັນມີຕັ້ງ 10 ຢ່າງ, ເຮົາກໍເລືອກເອົາຢ່າງໃດຢ່າງໜຶ່ງ. ເໝືອນເຮົາມາມື້ນີ້ແມ່ນບໍ່? ເຮົາອາດຈະບໍ່ມີເງິນມາໂມ້ນຳເພິ່ນ, ອາດຈະບໍ່ມີເຂົ້າປາອາຫານຄືເພິ່ນ, ບໍ່ຄືເຈົ້າພາບເພິ່ນ. ເຮັດຈັ່ງໃດ? ອະນຸໂມທະນາ ກິນງາມໆ ຄືເວົ້ານັ້ນແຫຼະ. ອີກຢ່າງໜຶ່ງບາດນີ້ ຂົນຂວາຍບຸນ, ລ້າງຖ້ວຍລ້າງບ່ວງ ຍົກຊ່ອຍເພິ່ນນີ້ຊະ. ຂົນຂວາຍ ອັນໃດທີ່ພໍທີ່ຈະຊ່ອຍໄດ້ກໍຊ່ອຍ, ຍົກໄດ້ກໍຍົກ, ປະກາດໄດ້ກໍປະກາດ, ບອກໄດ້ກໍບອກ, ແນະນຳໄດ້ກໍແນະນຳ. ນີ້ແຫຼະເອີ້ນວ່າໄວຍາວັດຈະໄມບຸນ. ນີ້ໆໆ ອັນນີ້ກໍໄດ້ບຸນແບບງາມໆຄືກັນ, ອັນນີ້ກໍໄດ້. ຢ່າອ້າງວ່າຕົວເອງເປັນຄົນທຸກຍາກ, ບໍ່ມີເງິນມີທອງ, ບໍ່ມີ, ແຕ່ວ່າຂໍໃຫ້ມີສັດທາກໍພໍ. ບຸນກຸສົນມັນຈະມາເອງ. ເຫັນບໍ່ ອາຈານເວົ້າເທດເມື່ອຄືນນີ້ບໍ່? ຈຳໄດ້ບໍ່? ສັດທາເປັນຊັບເຄື່ອງປື້ມໃຈຂອງຄົນໃນໂລກນີ້. ຖ້າວ່າເຮົາບໍ່ມີສັດທາເສຍແລ້ວ, ຈັ່ງໃດບຸນກຸສົນເຮົາກໍບໍ່ເຮັດແນ່ນອນແຫຼະ. ແຕ່ຖ້າວ່າມີສັດທາເສຍແລ້ວ, ບຸນກຸສົນຢ່າງອື່ນມັນກໍຕ້ອງມີ. ຖ້າຈະເວົ້າເລື່ອງການຂົນຂວາຍບຸນບາດ, ອາດຕະມາມັກເລື່ອງຢູ່ໜຶ່ງຢູ່ໃນພະໄຕປິດົກເຫຼັ້ມທີ 26 ເພິ່ນກ່າວໄວ້ວ່າ ໃນພະເຖລະອົງໜຶ່ງຊື່ວ່າສັນໄຊ, ສັນຊະຍະເຖລະ. ອົງນີ້ນີ້ບວດແລ້ວນີ້ນະ ແຖຜົມໄປນີ້ນະ, ກຳລັງຕັດໂກນຜົມລົງໄປ, ປັກມີດແຖລົງໄປໃນຫົວນີ້, ບັນລຸເປັນພະອະລະຫັນຕອນນັ້ນເລີຍ. ນີ້ຍັງບໍ່ທັນໄດ້ບວດຊ້ຳນີ້, ກຳລັງແຖຜົມນີ້ນະ, ເປັນພະອະລະຫັນຕອນນັ້ນເລີຍ. ຫຼັງຈາກເປັນພະອະລະຫັນແລ້ວ, ກ່ອນຈະປະລິນິບພານ, ເພິ່ນກໍເລີຍເລົ່າປະຫວັດຂອງເພິ່ນ. ເພິ່ນເວົ້າວ່າ ສາເຫດທີ່ເຮົາໄດ້ເປັນພະອະລະຫັນຕອນນີ້ນະ, ບຸນກຸສົນທີ່ຂ້າພະເຈົ້າເຮັດໃນຕອນນັ້ນ ກໍຄືເປັນຜູ້ຂົນຂວາຍ. ໃນຍຸກສະໄໝຂອງພະພຸດທະເຈົ້າພະນາມວ່າວິປັດສີ ເຫັນພະເຈົ້າພະສົງມາປະຊຸມກັນເຮັດບຸນກຸສົນແຫຼະ, ຍາດໂຍມກໍມາຕັກບາດເຮັດບຸນກຸສົນຫຼາຍໆ, ເປັນຄົນທຸກຍາກ, ກໍເລີຍເຂົ້າໄປຫາພະພຸດທະເຈົ້າພະນາມວິປັດສີນັ້ນແຫຼະ, ກໍເລີຍຖາມວ່າ ຂ້ານ້ອຍພໍທີ່ຈະເຮັດອີ່ຫຍັງໄດ້ແດ່? ຖ້າເລື່ອງໃຫ້ທານຢ່າງອື່ນ ຂ້ານ້ອຍເຮັດບໍ່ໄດ້ແນ່ນອນ, ຂ້ານ້ອຍບໍ່ມີອີ່ຫຍັງ, ມີແຕ່ໂຕເປົ່າ. ພະພຸດທະເຈົ້າກໍບອກວ່າ ໃຫ້ທ່ານຂົນຂວາຍບຸນເດີ, ອີ່ຫຍັງບໍ່ຈົບບໍ່ງາມອີ່ຫຍັງ ທ່ານກໍໄປເຮັດ, ແນະນຳເຂົາເຈົ້າໄປຍົກໄປແບກໄປຫາມ, ອຸປະຖຳປະຖາຄູບາອາຈານເດີ. ໂອ້ຍ ສາທຸ ຂ້ານ້ອຍສາທຸ. ແຄ່ນັ້ນແຫຼະແມ່ອອກ. ລາວກໍໄປເຮັດວຽກເຮັດງານ, ລ້າງຖ້ວຍລ້າງບ່ວງ, ເກັບແກ້ວນ້ຳໄປລ້າງເຊັດຖູ, ແນະນຳຍົກແບກຊ່ອຍເຂົາເຈົ້ານະ. ພະເຈົ້າພະສົງມາປະຊຸມກັນເປັນແສນສອງແສນອົງນະ. ບຸນກຸສົນເຮັດຄັ້ງດຽວ, ບໍ່ໄດ້ເຮັດຫຼາຍ, ຄັ້ງດຽວເທົ່ານັ້ນລາວເຮັດນະ, ເວົ້ານະ, ບຸນຢ່າງອື່ນບໍ່ມີເລີຍ. ຫຼັງຈາກຕາຍໄປແລ້ວ ຊາດນັ້ນເກີດເປັນພະອິນຢູ່ສະຫວັນ 80 ຄັ້ງ. ມາເກີດເປັນເຈົ້າຈັກກະພັດ 1000 ຄັ້ງ, ເປັນເສດຖີມະຫາເສດຖີຢູ່ໃນມະນຸດນີ້ນັບບໍ່ຖ້ວນ. ເບິ່ງດູແມ່ຍ່າທັງຫຼາຍ ຍາດໂຍມທັງຫຼາຍ, ເຮົາຈະໄປອ້າງວ່າເຮົາເປັນຄົນທຸກຍາກ ແລະ ບໍ່ເຮັດບຸນກຸສົນ, ອັນນັ້ນເປັນພຽງແຄ່ຂໍ້ອ້າງ ແລະ ເວົ້າສຳລັບບຸກຄົນທີ່ບໍ່ມີສັດທາ ແມ່ນບໍ່? ເຮົາມີມືໄດ້ ເຮົາມີປາກໄດ້ ຍົກໄດ້ ຍ່າງໄປໄດ້ ແນະນຳໄດ້ ເຮົາກໍສາມາດເຮັດບຸນກຸສົນໄດ້ ແມ່ນບໍ່? ນີ້ກໍຄືກັນ ແລະ ເພິ່ນເວົ້າວ່າຄົນປະເພດນີ້ບໍ່ຍອມຕໍ່ໂຊກຊະຕາ. ຕອນມາເປັນຄົນທຸກຍາກ ກັບຂາໄປກາຍເປັນຜູ້ມີສັກໃຫຍ່ ເປັນເທວະດາ ເອີ້ນວ່າມືດມາແຕ່ສະຫວ່າງໄປ ແມ່ນບໍ່ແມ່ຍ່າ? ເຂົ້າໃຈແລ້ວບາດນີ້ເນາະ. ນີ້ຂໍ້ທີສອງ. ຂໍ້ທີສາມບາດນີ້ ສະຫວ່າງມາແຕ່ວ່າມືດໄປ. ຄົນບາງຄົນໃນໂລກນີ້ເກີດຂຶ້ນມາເປັນມະນຸດ ມີຊັບສົມບັດ ມີເງິນມີທອງ ມີຂອງກິນຂອງໃຊ້ ບໍ່ອຶດບໍ່ຢາກ, ແຕ່ວ່າເປັນຄົນຂັດສົນເລື່ອງສັດທາ, ບໍ່ມີສັດທາເຫຼື້ອມໃສໃນພຸດທະສາສະໜາ, ເຮັດບຸນ ຖ້າເຮັດບຸນເຮັດພໍຄືໆ ເຮັດແຕ່ພໍແລ້ວໆ, ບໍ່ໄດ້ເຮັດດ້ວຍໃຈທີ່ເມດຕາ ດ້ວຍໃຈທີ່ສັດທາ, ເຮັດພໍແຕ່ແລ້ວໆ ຫຼືບໍ່ເຮັດເລີຍ. ຄົນປະເພດນີ້ເພິ່ນເວົ້າວ່າເປັນຄົນລວຍສະເພາະໃນຊາດນີ້, ແຕ່ວ່າຊາດຕໍ່ໄປເຂົາຈະຕົກອັບຈາກດາວສູ່ດິນ. ແນ່ ໜ້າໄດ້ ໜ້າຄຶດເດ້ ໃນເລື່ອງນີ້ກໍໄດ້. ນີ້ເຮົາຕ້ອງສົນໃຈ. ແລະ ອີກຢ່າງໜຶ່ງ ບາດເຮົາເຮັດບຸນກໍຄືເວົ້າແຫຼະ ຢ່າເຮັດແຕ່ສະເພາະທານຢ່າງດຽວ, ຕ້ອງເຮັດບຸນຢ່າງອື່ນນຳ. ສິນກໍຕ້ອງເຮັດເປັນເຄື່ອງຄ້ຳປະກັນເດ້ແມ່ຍ່າ. ຜົນທານໂຕດຽວນີ້ບໍ່ຄ້ຳປະກັນຊີວິດແມ່ອອກໄດ້ໃດ໋. ບາງເທື່ອຕົກນະລົກກໍເປັນໄດ້ແມ່ຍ່າ, ເກີດເປັນເຜດອະສຸລະກາຍໄດ້ໃດ໋. ແຕ່ວ່າຖ້າເຮົາມີສິນບາດນີ້ ຄ້ຳປະກັນເລີຍ, ຄ້ຳປະກັນແຕ່ຊາດນີ້ ແລະກໍຊາດຕໍ່ໆໄປອີກ. ນັ້ນກໍສຳຄັນທີ່ສຸດເນາະ. ນີ້ເອີ້ນວ່າຕ້ອງເປັນຄົນລວຍແລ້ວ, ເປັນຄົນມີເງິນມີທອງ, ບໍ່ແມ່ນລວຍດອກ, ໝາຍຄວາມມີຢູ່ມີກິນແຫຼະ, ເປັນຊາວໄຮ່ຊາວນາ, ບໍ່ເຖິງກັບວ່າປາກກັດປີກຕີນຖີບ, ແຕ່ວ່າພໍທີ່ຈະເຮັດບຸນກຸສົນໄດ້, ພໍທີ່ຈະແບ່ງປັນໄດ້, ເກື້ອກູນກັນໄດ້, ພໍທີ່ຈະເຮັດໄດ້ຫັ້ນນະ. ຂໍໃຫ້ມີສັດທາ ແລ້ວກໍເຊື່ອໝັ້ນ ແລ້ວກໍເຮັດຕັ້ງຈິດຕັ້ງໃຈແທ້ໆນະ. ອັນນີ້ຄືປະການທີສາມເນາະ. ບຸກຄົນປະເພດນີ້ ຂໍ້ທີສາມຄືມືດມາແລ້ວກໍມືດໄປ. ອັນນີ້ໜ້າສົງສານເດີ, ໜ້າຄຶດເດີ. ບໍ່ແມ່ນວ່າລວຍລົ້ນຟ້າລົ້ນດິນຫຍັງດອກ, ເປັນຊາວໄຮ່ຊາວນາ, ເປັນພໍ່ຕູ້ແມ່ຕູ້ເຮົານີ້ແຫຼະ, ທຳມະດາຫາເຊົ້າກິນຄ່ຳນີ້ແຫຼະ, ກໍຖືວ່າຈັດເປັນຄົນມີເງິນມີທອງຢູ່. ຢ່າງນ້ອຍຫູກໍບໍ່ໄດ້ໜວກ, ຕາກໍບໍ່ໄດ້ບອດ, ມືກໍບໍ່ໄດ້ພິການ, ຕີນກໍບໍ່ໄດ້ກຸດ, ສາມາດເຮັດບຸນກຸສົນໄດ້ແມ່ນບໍ່ແຫຼະ? ແຕ່ເຮົາກໍສາມາດເຮັດເອົາແບບມີງານຈັ່ງຊີ້ ເຮົາກໍມາຊ່ອຍ ມາຂົນຂວາຍຊ່ອຍກັນເຮັດນຳກັນ, ເຮົາກໍຈະໄດ້ບຸນກຸສົນນຳແມ່ຍ່າເນາະ. ຊິປ່ອຍວ່າ ຊິອ້າງວ່າບໍ່ຢາກຄາແຕ່ວຽກຄາແຕ່ງານ, ໂອ້ຍ ຍາກຫຼາຍ, ວຽກມັນກໍເຮັດຈົນຮອດມື້ຕາຍກໍບໍ່ແລ້ວດອກ. ແມ່ນບໍ່? ຈົນຮອດມື້ຕາຍກໍບໍ່ຈົບດອກວຽກນັ້ນນະ, ຕ້ອງສະຫຼະພໍສົມຄວນເດ້. ນີ້ແຫຼະ ນີ້ສຳຄັນທີ່ສຸດເດ້ ເດີ. ປະການທີສີ່ ສະຫວ່າງມາສະຫວ່າງໄປ, ກໍຄືຄົນບາງຄົນໃນໂລກນີ້ເກີດຂຶ້ນມາແລ້ວ ເກີດມາບໍ່ເປັນຄົນພິກົງພິການ, ບໍ່ຫູໜວກຕາບອດ, ມີຕີນມີມືສົມບູນແບບ, ບໍ່ໄດ້ພິການນະ, ແຕ່ວ່າເປັນຄົນມີສັດທາບໍ່ປະໝາດ. ນີ້ຫຼາຍໆຄົນທີ່ນັ່ງຢູ່ນີ້ ເຮົາກໍຮູ້ຈັກກັນຢູ່ແລ້ວ. ນີ້ ມີພໍກິນພໍໃຊ້, ບໍ່ເຖິງກັບລ່ຳລວຍດອກ, ແຕ່ກໍພໍກິນພໍໃຊ້, ໄປວັດໄປວາ, ມີງານ ໂອ້ ເຫັນໜ້າກັນຕະຫຼອດນີ້ນະ, ເຮົາຄຸ້ນເຄີຍກັນຢູ່ແລ້ວນີ້ນະເນາະ. ເຫັນໜ້າກັນກໍຈຳໄດ້, ງານນັ້ນກໍເຫັນ, ອັນນີ້ກໍເຫັນ, ກໍຈົນຈື່ໜ້າກັນເປັນພີ່ເປັນນ້ອງກັນ. ນີ້ໆ ເຂົາເອີ້ນວ່າຄົນປະເພດນີ້ ສະຫວ່າງມາແລ້ວກໍສະຫວ່າງໄປ, ບຸນກໍເຮັດ, ມີງານມີການຕ່າງໆ, ວັນພະວັນສິນ ໄປຈຳສິນ ໄປຟັງເທດ, ບໍລິຈາກນັ້ນບໍລິຈາກນີ້. ໂອ້ ອາດຕະມາວ່າສຸດຍອດນະ. ຖາມວ່າລວຍບໍ່? ບໍ່ລວຍດອກ, ພໍກິນພໍໃຊ້ເນາະ. ນີ້ຄອບຄົວນ້ອງແມ່ແຕ່ງນີ້ກໍໄດ້ນີ້, ທັງແມ່ແອ ແມ່ທອງ ແມ່ແຕ່ງນີ້ ກຸ່ມເຮົານີ້ນະ, ນີ້ແມ່ແຕນີ້ກໍ ນີ້ກໍຖືວ່າຈັດວ່າດີແຫຼະເນາະ, ທັງດີແຫຼະ. ຖືວ່າມາທັງສະຫວ່າງມາແລ້ວກໍສະຫວ່າງໄປ. ແລະ ຜົນທານທີ່ເຮົາສະຫຼະເຮັດໄປໃນມື້ນີ້ນີ້ ສະຫຼຸບໄດ້ເລີຍວ່າບໍ່ຂາດສູນ, ບໍ່ສູນເປົ່າແນ່ນອນ. ໃນສະໄໝຄັ້ງພຸດທະການ ມີພາມຖາມພຸດທະເຈົ້າວ່າ ຄົນທີ່ໃຫ້ທານນີ້ນະ ມີຢູ່ບໍ່ຂ້ານ້ອຍເປັນຄົນທຸກ? ພຸດທະເຈົ້າຕອບບອກເລີຍວ່າ ນັບຕັ້ງແຕ່ມື້ນີ້ຈົນຮອດອີກ 100,000 ກັບນີ້ ຄຳວ່າທຸກນີ້ບໍ່ມີ ແລະ ບໍ່ເຄີຍມີ ວ່າຄົນໃຫ້ທານແລ້ວເປັນຄົນທຸກນະ ບໍ່ເຄີຍມີ. ນີ້ໆ ສະຫຼຸບແລ້ວເຮົາເຮັດໄປແຕ່ລະເທື່ອ ແຕ່ລະເທື່ອ ເທື່ອລະ 10 ເທື່ອລະ 20 ເທື່ອລະແສນ ເທື່ອເລັກເທື່ອນ້ອຍກໍຕາມ ບໍ່ໄດ້ສູນເປົ່າ ເປັນການສະສົມສະບຽງໄວ້ອີກຢ່າງໜຶ່ງ. ອີກປະການໜຶ່ງບາດນີ້ ເວລາເຮັດບຸນຈັ່ງຊີ້ນີ້ ປຽບທຽບເໝືອນຫຍັງ? ປຽບເໝືອນກັບເຮົາສະຊັບພາຍນອກໄວ້ຫຼາຍໆ. ຖ້າບຸກຄົນໃດມີເງິນຫຼາຍເນາະ ສົມມຸດເດີ ບຸກຄົນໃດມີເງິນຫຼາຍເຕັມກະເປົາຢູ່ຫັ້ນນະ ຊິໄປທ່ຽວທ່າແຂກ ຊິທ່ຽວວຽງຈັນ ຫຼວງພະບາງ ຫຼວງນ້ຳທາ ໂອ້ ຮອດໃຕ້ສິບສອງປັນນາພຸ້ນ ກໍບໍ່ຕ້ອງຫ່ວງ ບໍ່ຕ້ອງຫ່ວງວ່າ ບໍ່ຕ້ອງຢ້ານວ່າ ຊິມີໂຮງແຮມພັກຢູ່ບໍ່ນໍ ຊິມີເຂົ້າກິນຢູ່ບໍ່ນໍ ຊິມີເສື້ອຜ້າອາພອນໃສ່ຢູ່ບໍ່ ບໍ່ຕ້ອງຫ່ວງແມ່ນບໍ່? ບໍ່ຕ້ອງຢ້ານ ເພາະອີ່ຫຍັງ? ເງິນໃນກະເປົາເຮົາມີຢູ່ແລ້ວ. ແຕ່ບຸກຄົນໃດບາດນີ້ ປຽບທຽບວ່າເນາະ ມີບຸນກຸສົນຫຼາຍ ທານກະເຮັດ ສິນກະຮັກສາ ພາວະນາກະຈະເລີນ ຟັງທຳກະໄປ ຂົນຂວາຍບຸນກະເຮັດ ອະນຸໂມທະນາກະເຮັດນະ ໃຫ້ສ່ວນບຸນກະເຮັດ ຂົນຂວາຍກະເຮັດ ອີ່ຫຍັງກະເຮັດເບິດນີ້ນະ. ບຸກຄົນປະເພດນີ້ເປັນຈັ່ງໃດ? ເວລາເຂົາເຈົ້າໃຈຊິຂາດນະ ຢ້ານຫຼືບໍ່ຢ້ານ? ແມ່ຫຼວງ ຢ້ານບໍ່ຫຼືບໍ່ຢ້ານ? ບໍ່ຢ້ານ. ແນ່ ນີ້ນະ ກໍສະແດງວ່າເຮົາກຽມຕົວມາດີ. ຈັ່ງຊີ້ເດີແມ່ອອກເດີ ປຽບທຽບຢ່າງໜຶ່ງ ໃຫ້ເຮົາພິຈາລະນາຕົວເອງໃຫ້ດີໆ. ບາດນີ້ເວລາເຮົາ ຄົນໃດທີ່ກຽມໂຕບໍ່ດີ ຖ້າສົມມຸດເຮົາໄປທ່ຽວເນາະ ໄປທ່ຽວມຸກດາຫານບໍ ກຸງເທບບໍ ອະຍຸດທະຍາ ຫຼວງພະບາງ ວຽງຈັນ ທາງປາກເຊລົງໄປ ຖ້າວ່າເຮົາກຽມໂຕບໍ່ດີແມ່ອອກ ເຊັ່ນມື້ອື່ນນີ້ຊີ້ນະ ມື້ອື່ນມື້ຮືເຂົາເຈົ້າຊິໄປທ່ຽວນີ້ ຖ້າເຮົາກຽມໂຕບໍ່ດີເປັນຈັ່ງໃດລະ? ຜ້າກໍຍັງບໍ່ທັນໄດ້ຊັກ ສິ້ນກໍຍັງບໍ່ທັນໄດ້ມ້ຽນ ກະຕ່າໝາກພູ ເງິນ ໂທລະສັບ ອີ່ຫຍັງຕ່າງໆ ກໍຍັງບໍ່ທັນໄດ້ເກັບ ກະຈັດກະຈາຍຢູ່ບ້ານຢູ່ ແວ່ນລົດເຂົາເຈົ້າມາເປັນຈັ່ງໃດລະ? ເງິນກູຢູ່ໃສວະ? ໂທລະສັບກູຢູ່ໃສ? ເງິນຢູ່ໃສ? ສິ້ນຢູ່ໃສ? ບາງເທື່ອຈັບໂທລະສັບຢູ່ ໂທລະສັບຢູ່ໃສວະ? ແບບນີ້ກໍມີໄດ໋ ແມ່ນບໍ່? ນັ້ນແຫຼະຄືວ່າເຮົາບໍ່ພ້ອມ ສະແດງວ່າເຮົາບໍ່ພ້ອມ. ຄົນປະເພດນີ້ນີ້ຈັ່ງໃດລະ ເວລາຕາຍເປັນຈັ່ງໃດ? ບໍ່ພົ້ນນະລົກ ເປັນອະສຸລະກາຍ ສັດເດຍລະສານ. ນີ້ ບຸກຄົນປະເພດນີ້ອັນຕະລາຍເດ້ ຖືວ່າເຮົາກຽມໂຕບໍ່ພ້ອມ ແມ່ອອກ ເຮົາຊິຢ້ານຕອນຕາຍເດ້ບາດນີ້. ໂອ້ ຢ້ານຕາຍ ບາງຄົນຫ່ວງ ລູກຂ້ອຍຢູ່ໃສນໍ ຫຼານຢູ່ໃສນໍ ເສື້ອຢູ່ໃສ ຄຳຂ້ອຍຢູ່ໃສນໍ ມີໄດ໋ແມ່ອອກເອີຍ. ນີ້ໆໆ ຫ່ວງຫັ້ນນະ ຕາຍໄປຈັ່ງໃດລະ? ໂອ້ຍ ບໍ່ມຸມເພດເດີແບບນີ້ນະ. ແຕ່ບຸກຄົນໃດບາດແມ່ອອກ ແມ່ນບໍ່? ມື້ອື່ນມື້ຮືຈັ່ງຊີ້ເນາະ ໂອ້ຍ ຊິໄປທ່ຽວແລ້ວໃດ໋ນີ້ນະ ຊັກສິ້ນໄວ້ງາມໆ ພັບຜ້າໄວ້ດີໆ ເກັບເງິນເກັບທອງ ນັບວ່າຊິໃຊ້ເທົ່າໃດ ເທົ່າໃດ ເທົ່າໃດ ກຽມລຽບຮ້ອຍ. ບາດນີ້ບຸກຄົນໃດກຽມຕົວມາດີເນາະ ຄືເວົ້າຫັ້ນແຫຼະ ເຮົາກໍຊິບໍ່ກັງວົນແມ່ນບໍ່ແມ່ອອກ? ເຮັດມາດີເຮົາກໍຊິບໍ່ກັງວົນ ເຮົາກໍຊິບໍ່ຢ້ານ ເຮົາບຸນກຸສົນເຮົາເຮັດມາດີແລ້ວ ອີ່ຫຍັງເຮົາເຮັດບໍ່ແລ້ວ ເອີ້ນວ່າກຽມໂຕພ້ອມນະ. ບຸນກຸສົນນີ້ແຫຼະ ເຮົາຈະໄປໃຊ້ໃນໂລກໜ້າ ພົບໜ້າ ໃຊ້ໃນຊາດນີ້ ແລ້ວກໍຊາດຕໍ່ໆໄປອີກ. ເຮົາຈະໄປໃຊ້ບຸນກຸສົນນະບໍ່ເບິດ ຈົນກວ່າເຮົາຈະເຂົ້າສູ່ພະນິບພານ ຈະໄດ້ບັນລຸກະທຳໃຫ້ແຈ້ງຊຶ່ງກອງທຸກພຸ້ນແຫຼະ. ນັ້ນກໍຄືສິ້ນສຸດຂອງບຸນເຮົາຕອນນັ້ນ. ແຕ່ເຮົາສະຫຼະໄປແຕ່ລະເທື່ອກໍບໍ່ໄດ້ສູນເປົ່າໄປໃສເດີ. ກໍຄືວ່າ ເພິ່ນວ່າພໍສົມຄວນແກ່ເວລາເນາະ ເວົ້າຫຼາຍເດຊິຈຳບໍ່ໄດ້. ເອົາ ຈຳໄດ້ບໍ່ນີ້ນະ ສີ່ຂໍ້ນີ້ ເລກສີ່ໂຕເດີ ສີ່ໂຕເດີ ຈຳໄດ້. ເອົາ ເບິ່ງດູ ຂໍ້ທີໜຶ່ງ ຂໍ້ໜຶ່ງ ມືດມາມືດໄປ ສອງ ມົວແລ້ວບາດນີ້ ມືດມາສະຫວ່າງໄປ ສາມ ສະຫວ່າງມາມືດໄປ ສີ່ ສະຫວ່າງມາສະຫວ່າງໄປ. ໂອ້ ມີແຕ່ຄົນເກັ່ງຕົວນີ້ນະ. ແລ້ວເຮົາຢູ່ໃນຈຸດໃດລະບາດນີ້? ສະຫວ່າງມາສະຫວ່າງໄປເນາະ. ໂອ້ ຕອບຢ່າງໝັ້ນໃຈເລີຍ ສະຫວ່າງມາສະຫວ່າງໄປ. ສາທຸ ສາ ພໍສົມຄວນແກ່ເວລາເນາະ ກໍຂໍອະນຸໂມທະນາສາທຸນຳທັງເຈົ້າພາບກະຖິນກໍດີ ທັງຄອບຄົວແມ່ກິມໄຊ ວະຊິລະພົງ ແມ່ຫຼວນ ໂຍມຕ້ອຍ ໂຍມສົມກຽດ ແລ້ວກະຊອງອື່ນໆອີກທີ່ກ່າວມາທັງໝົດນັ້ນ ແລ້ວກະທັງຕະຫຼອດເຖິງອອກຕົນຍາດໂຍມທັງບ້ານໃກ້ບ້ານໄກເດີ ທາງບ້ານໂພນສິມ ພີ່ນ້ອງເຮົາກໍດີ ແລ້ວກະບ້ານໃກ້ບ້ານໄກທີ່ບໍ່ໄດ້ອອກຊື່ອອກນາມ ກະຢ່າຄຽດກັນເດີ ແລ້ວກະໃຫ້ໄດ້ບຸນກຸສົນນຳກັນ ເຖິງຈະບໍ່ປະກາດຊື່ ບໍ່ປະກາດນາມ ກະບໍ່ຕ້ອງນ້ອຍອົກນ້ອຍໃຈ ໄດ້ບຸນກຸສົນນຳກັນມື້ນີ້ນະ ໄດ້ບຸນຢ່າງຈຸໃຈ. ກໍຂໍອະນຸໂມທະນາທຸກຝ່າຍທຸກພາກສ່ວນເດີ ທີ່ມາຮ່ວມຕັ້ງແຕ່ຫຼາຍເດືອນກຽມງານມານີ້ ແລ້ວກໍທັງເຈົ້າພາບ ທັງໝົດທັງມວນ ທັງພໍ່ແມ່ຄູບາອາຈານທີ່ມາຮັບທານມື້ນີ້ ກໍຂໍອະນຸໂມທະນາຂອບອົກຂອບໃຈທັງຄອບຄົວ ທັງແມ່ຕ້ອຍກໍດີ ທັງໄວຍາວັດຈະກອນ ທັງບ້ານໂພນສິມ ຄູບາອາຈານ ຫຼືວ່າແມ່ໂຍມບ້ານອື່ນໆເດີ ຂອບອົກຂອບໃຈທຸກຢ່າງເລີຍ ທີ່ຊ່ອຍກັນຄົນລະໄມ້ຄົນລະມື ທຳໃຫ້ງານຄັ້ງນີ້ສຳເລັດລຸລ່ວງໄປດ້ວຍດີ ຖືວ່າເປັນບຸນກຸສົນຂອງພວກເຮົາທຸກຄົນເດີ ບໍ່ມີຜູ້ໃດເປັນເຈົ້າຂອງ ແຕ່ວ່າເຮົາເປັນບຸນກຸສົນທຸກຄົນ ແລະກໍຂໍອຳນາດບຸນກຸສົນທັງໝົດທັງມວນ ທີ່ເຮັດໃນມື້ນີ້ ຈົ່ງເປັນເຫດເປັນເດຊະ ເປັນຄາລະວະປັດໄຈ ຂໍໃຫ້ທ່ານທັງຫຼາຍ ມີພະລານາໄມແຂງແຮງ ຢູ່ເຢັນເປັນສຸກ ຂໍໃຫ້ມີອາຍຸ ວັນນະ ສຸຂະ ພະລະ ປະຕິພານ ທະນະສາສົມບັດ ປະກອບສຳມາອາຊີບໃດໆ ກໍຂໍໃຫ້ຈະເລີນຮຸ່ງເຮືອງ ຄ້າຂາຍຫງາຍມື ກໍຂໍໃຫ້ມີເງິນມີທອງ ຂອງກິນຂອງໃຊ້ບໍ່ອຶດບໍ່ຢາກ ບໍ່ມີອຸປະສັກບັນຫາຂັດຂ້ອງ ໃຫ້ຢູ່ເຢັນເປັນສຸກ ໄປທາງໃຕ້ໄປທາງເໜືອ ກໍຂໍໃຫ້ມີຄົນຕ້ອນຮັບຂັບສູ່ ແລ້ວກະບໍ່ມີອຸປະສັກບັນຫາຂັດຂ້ອງ. ຂໍໃຫ້ທ່ານທັງຫຼາຍມີສັດທາຕັ້ງໝັ້ນໃນພະລັດຕະນະໄຕ ບໍ່ຫວັ່ນໄຫວ ບໍ່ສັ່ນຄອນ. ສຸດທ້າຍທ້າຍສຸດ ຂໍໃຫ້ທ່ານທັງຫຼາຍກະທຳໃຫ້ແຈ້ງຊຶ່ງພະນິບພານ ໃນອະນາຄົດຕະການອັນບໍ່ຊ້າບໍ່ນານນີ້ ຈົ່ງທຸກທ່ານທຸກຄົນດ້ວຍເທີ້ນ.